ຊຸດຝຶກອົບຮົມວຽກງານແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ໄດ້ດຳເນີນໃນລະຫວ່າງວັນທີ 23 ຫາ 27 ມິຖຸນາ 2025 ຢູ່ຫ້ອງປະຊຸມສະໂມສອນຂອງແຂວງບໍລິຄຳໄຊ, ຈັດຂຶ້ນໂດຍກະຊວງຍຸຕິທຳ. ມີສຳມະນາກອນຈາກສະພາທະນາຍຄວາມນະຄອນຫຼວງວຽງຈັນ, ແຂວງບໍລິຄຳໄຊ, ຕາງໜ້າພະແນກການຈາກຂົງເຂດເສດຖະກິດ, ສະພາອຸດສາຫະກຳການຄ້າແຂວງເຂົ້າຮ່ວມທັງໝົດຈຳນວນ 48 ທ່ານ, ຍິງແປດທ່ານ. ມາໃນຕອນເຊົ້າຂອງວັນທີ 27 ມິຖຸນາ ໄດ້ສຳເລັດລົງຢ່າງຈົບງາມ, ເປັນກຽດເຂົ້າຮ່ວມກ່າວມອບໃບຢັ້ງຢືນຂອງທ່ານນາງ ວັນນາ ປະເສີດກຸນ ຫົວໜ້າພະແນກຍຸຕິທຳແຂວງບໍລິຄຳໄຊ. ເນື້ອໃນເອກະສານຂອງການຝຶກອົບຮົມວຽກງານແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດໃນຄັ້ງນີ້ປະກອບມີເກົ້າຫົວຂໍ້ຄື: ຄວາມໝາຍຄວາມສຳຄັນຂອງວຽກງານແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ຫຼັກການ ແລະ ຜົນປະໂຫຍດທີ່ຈະໄດ້ຮັບຈາກການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ຄວາມແຕກຕ່າງລະຫວ່າງການດຳເນີນການແກ້ໄຂລະຫວ່າງອົງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ສານປະຊາຊົນ, ວຽກງານການສ້າງນິຕິກຳ, ການໂຄສະນາ, ການພົວພັນຮ່ວມມືກັບຕ່າງປະເທດ ແລະ ການຄຸ້ມຄອງຜູ້ແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ວຽກງານສັງລວມ ແລະ ຄຳໃຊ້ຈ່າຍຕ່າງໆໃນການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ທັກສະໃນການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດດ້ວຍການໄກ່ເກ່ຍ, ທັກສະໃນການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດດ້ວຍການຕັດສິນ, ການປະຕິບັດຜົນຂອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ສົນທະນາແລກປ່ຽນບົດຮຽນໃນການຝຶກອົບຮົມໃນແຕ່ລະຫົວຂໍ້, ຈຳລອງການໄກ່ເກ່ຍ ແລະ ການຕັດສິນ. ຄະນະຮັບຜິດຊອບໃນແຕ່ລະຫົວຂໍ້ແມ່ນໄດ້ເອົາໃຈໃສ່ໃນການບັນລະຍາຍດ້ວຍຄວາມຮັບຜິດຊອບສູງ ແລະ ສຳເລັດຕາມກຳນົດເວລາທີ່ໄດ້ກຳນົດໄວ້. ພ້ອມນັ້ນ, ຜູ້ເຂົ້າຮ່ວມການຝຶກອົບຮົມກໍໄດ້ມີການເອົາໃຈໃສ່ດ້ວຍຄວາມຮັບຜິດຊອບສູງໃນການຄົ້ນຄວ້າບົດຮຽນໃນແຕ່ລະຫົວຂໍ້ ດ້ວຍການຍົກເອົາບົດຮຽນ ຫຼື ພຶດຕິກຳຕົວຈິງຂຶ້ນມາສົນທະນາແລກປ່ຽນບົດຮຽນຢ່າງກົງໄປກົງມາ ດ້ວຍບັນຍາກາດອັນຟົດຟື້ນ. ມີການຕັ້ງຄຳຖາມເພື່ອແລກປ່ຽນບົດຮຽນເຊິ່ງກັນແລະກັນ, ສາມາດເຮັດໃຫ້ສຳມະນາກອນມີຄວາມຮັບຮູ້ເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງອົງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ລວມໄປເຖິງວິທີການ ແລະ ຂັ້ນຕອນຕ່າງໆໃນການດຳເນີນການໄກ່ເກ່ຍ ແລະ ຕັດສິນຫຼາຍຂຶ້ນກວ່າເກົ່າ.